ສະບາຍດີ, ມື້ນີ້ຊ່ອງຄຳແມ່ນຄະນິດສາດທົ່ວໄປຈະນຳສະເໜີກ່ຽວກັບວິຊາຄະນິດສາດ ມ.4 ເວົ້າເລື່ອງສຳນວນປົກກະຕິ ແລະ ອະປົກກະຕິ. ບົດທີ 1 ສຳນວນປົກກະຕິ. ໃຈຄວາມ ນິຍາມສຳນວນປົກກະຕິ. ສຳນວນປົກກະຕິແມ່ນຜົນຫານຂອງສອງສຳນວນທົດສະຄະນິດ ຫຼື ແມ່ນສຳນວນໃນຮູບຮ່າງ A ສ່ວນ B ຊຶ່ງ A ແລະ B ເປັນພະຫຸພົດທີ່ B ຕ່າງຈາກສູນ ເອີ້ນ B ວ່າພູດ ເອີ້ນ B ວ່າພູດ. A ແມ່ນຈຳນວນພູດ. ຄ່າຂອງຕົວປ່ຽນທີ່ເຮັດໃຫ້ສຳນວນປົກກະຕິບໍ່ກຳນົດແມ່ນຄ່າຂອງຕົວປ່ຽນທີ່ເຮັດໃຫ້ພູດເທົ່າກັບສູນນະ. ອັນນີ້ຄືພູດນະ ພູດ x y ລົບ 3 ກໍພູດ 5 x ລົບ 2 x ບວກ 5 ເທົ່າສູນ ນີ້ແມ່ນພູດເນາະ. ຕໍ່ໄປເນາະ ອັນນີ້ແມ່ນ ຂ້າພະຈົ່ງຊອກຄ່າຂອງຕົວປ່ຽນທີ່ເຮັດໃຫ້ສຳນວນປົກກະຕິບໍ່ມີກຳນົດ. ຂໍ້ທີ 1 ຂໍ້ 2 ມີທັງໝົດ 12 ຂໍ້ ຈະມາເບິ່ງເນາະ ມີຂໍ້ໃດແດ່. ລອງມາແກ້ເບິ່ງເນາະ ແກ້ຂໍ້ຕໍ່ໄປເນາະ ເພື່ອຊອກຫາສຳນວນທີ່ເຮັດໃຫ້ ຊອກຫາຫຍັງ ຄ່າຂອງຕົວປ່ຽນທີ່ເປັນພູດ ທີ່ເຮັດໃຫ້ສຳນວນປົກກະຕິບໍ່ມີກຳນົດ. ໃນ EP 1 ຈະມາຂໍ້ນີ້ 8 ສ່ວນ x ລົບ 2 ເທົ່າສູນ ເນາະ ເອົາ x ລົບ 2 ນີ້ເທົ່າສູນ x ເທົ່າ 2 ເນາະ. ສະນັ້ນ ຄ່າຂອງ ເພື່ອເຮັດໃຫ້ສຳນວນປົກກະຕິ x ລົບ 2 ນີ້ບໍ່ມີກຳນົດ ຕ້ອງແມ່ນ x ເທົ່າ 2. ຂໍ້ຕໍ່ມາເນາະ 3 ບວກ x ສ່ວນ x ເພື່ອເຮັດໃຫ້ສຳນວນປົກກະຕິບໍ່ມີກຳນົດ ຄ່າຂອງຕົວປ່ຽນແມ່ນ x ເທົ່າ 0. ສະນັ້ນ 3x ບວກ x ສ່ວນ x x ເທົ່າ 0 ແມ່ນສຳນວນປົກກະຕິບໍ່ມີກຳນົດ. ຕໍ່ມາແມ່ນຂໍ້ 7 3 ສ່ວນ x ກຳລັງ 2 ບວກ 5 ນີ້ ຄ່າຂອງສຳນວນຕົວນີ້ກໍຕ້ອງ x ກຳລັງ 2 ບວກ 5 ນີ້ ເທົ່າກັບ 0 ເນາະ. x ທີ່ວ່າບັນຈຸໃນ R ແລ້ວເປັນສ່ວນຈິງນີ້ເນາະ ຕັ້ງແຕ່ຄ່າໃດໆກໍຢ່າ ບໍ່ມີຄ່າຂອງ x ກຳລັງ 2 ບວກ 5 ນີ້ 0 ຫຼື x ກຳລັງ 2 ບວກ 5 ນີ້ ຈະໃຫຍ່ກວ່າ 0 ຕະຫຼອດເນາະ ທຸກໆຄ່າ ຮຽກໄດ້ວ່າທຸກໆຄ່າຂອງ x ທີ່ບັນຈຸໃນ R ຈະເຮັດໃຫ້ສຳນວນຂອງ x ກຳລັງ 2 ບວກ 5 ນີ້ ຕ່າງຈາກ 0. ຂໍ້ 10 ອັນນີ້ເນາະ ອັນນີ້ເນາະ ຂໍ້ 10 ເນາະ x ສ່ວນ 2 ເປັນໃຫ້ສຳນວນບໍ່ມີກຳນົດ ບໍ່ມີຄ່າໃດ